ມື້ນີ້ຂ້ອຍຢາກຈະມາແຊເນາະ ວິທີການສ້າງລາຍໄດ້ຈາກຄຣິບໂຕສະບັບຂອງຂ້ອຍເນາະ. ຫຼັງຈາກທີ່ເຮົາເທຣດແລ້ວໄດ້ກຳໄລແລ້ວ ຊິໄປຕໍ່ຍອດເງິນຂອງເຮົາເນີ້ຍໃຫ້ມັນງອກເງີຍແນວໃດ ມີວິທີການໃດແດ່ທີ່ຂ້ອຍໃຊ້ ແລ້ວກະດຽວຂ້ອຍຈະແຊເນາະ ໃຫ້ທຸກໆຄົນຟັງເນາະ. ໂອເຄ ເພື່ອໃຜທີ່ແບບຢາກເອົາໄປປັບໃຊ້ເປັນວິທີຂອງຕົວເອງ ຢາກປັບໃຊ້ວິທີຂອງຂ້ອຍເນາະ ຟັງເປັນມ່ວນໆ ເປັນປະໂຫຍດແກ່ທຸກໆຄົນກະໄດ້. ໂອເຄ ມາ ຢ່າງແລກເນາະ ຫຼັງຈາກທີ່ທຸກຄົນເທຣດມີກຳໄລແລ້ວເນາະ ຖ້າສົມມຸດເຈົ້າເທຣດກຳໄລແລ້ວ 100 ດອນເນີ້ຍ ຂ້ອຍຢາກໃຫ້ເຈົ້າເນີ້ຍແບ່ງເງິນອອກມາເປັນສາມກອງເນາະ ສາມກອງ. ກອງທີໜຶ່ງກໍຄືກອງທີ່ແບບກຳໄລເຮົາຕ້ອງການທີ່ຈະໃຊ້ຈ່າຍບໍ. ໂອເຄ ອັນນີ້ເຮົາແບ່ງອອກມາເລີຍເນາະ ຈາກ 100 ດອນ ຂ້ອຍອາດຊິແບ່ງ 30 ຫາ 40 ດອນເນາະ 30 ຫາ 40 ດອນ. ແລ້ວອີກສອງກອງເນີ້ຍ ຂ້ອຍຊິເອົາໄປລົງກັບການເທຣດຄຣິບໂຕບໍ ຫຼຽນ ພວກຫຼຽນຂອງບິດຄອຍກໍໄດ້ ເພາະວ່າພວກນີ້ເນີ້ຍ ເຮົາສາມາດຊື້ຕັ້ງແຕ່ແບບ 10 ຫຼຽນບໍເນາະ. ຂ້ອຍບໍ່ແນ່ໃຈວ່າຂັ້ນຕ່ຳເທົ່າໃດ ເພາະວ່າຂ້ອຍຊື້ປະມານຄັ້ງລະ 50 ຄັ້ງລະ 100 ດອນ. ຂັ້ນຕ່ຳ ດຽວຂ້ອຍໄປເຊັກມາໃຫ້ອີກເທື່ອໜຶ່ງເນາະ ແຕ່ວ່າຂ້ອຍກໍເວົ້າໄດ້ເລີຍວ່າ 10 ຫຼຽນກໍໜ້າຊິຊື້ໄດ້ເນາະ ໃນ Binance ບໍ ຫຼືວ່າຖ້າໃຜບໍ່ມີ Binance ແທ້ໆ ເຈົ້າສາມາດຊື້ໃນຂອງແພລດຟອມຂອງໂບຣກເກີ XR Trade ນີ້ກໍໄດ້ເນາະ ມັນສາມາດຊື້ໄດ້ເນາະ. ໃຜທີ່ບໍ່ມີ ເຈົ້າສາມາດໄປ staking ແຕ່ວ່າອັນນີ້ກໍຢາກໃຫ້ສຶກສາເລື່ອງຂອງຄວາມສ່ຽງ ແລ້ວກໍເຈົ້າຄວນຈະສຶກສາຂ່າວໃຫ້ມັນດີນິດໜຶ່ງ ເພາະວ່າເວລາມັນຂຶ້ນມັນລົງເນີ້ຍ ມັນຂຶ້ນລົງ ມັນຕ້ອງເບິ່ງຂ່າວ ແລ້ວກໍຕ້ອງມີຄວາມຮູ້ກ່ຽວກັບບິດຄອຍນິດໜຶ່ງຊີ້ນະ. ຫຼືວ່າກອງທີສາມນີ້ເນາະ ໃຜຢາກເປັນສາຍທີ່ເຊຟນິດໜຶ່ງ ສາຍທີ່ແບບເນັ້ນປອດໄພນິດໜຶ່ງ ພວກເຈົ້າສາມາດເອົາໂຕ 40 ເນາະ ໃຊ້ຈ່າຍເນາະ 30 ລົງບິດຄອຍ ອີກ 30 ເນີ້ຍ ເຮົາສາມາດເອົາໄປລົງໃນທອງຄຳເນາະ ຊື້ຄຳໃນແອັບຂອງ EasyGold ຫຼືວ່າຄ່ອຍໆສະສົມເນາະ. ຂ້ອຍກໍແນະນຳ ຖ້າທຶນເຮົາບໍ່ໄດ້ຫຼາຍເນີ້ຍ ເຮົາພະຍາຍາມອອມຢູ່ໃນແອັບກ່ອນກໍໄດ້ ດີກ່ອນທີ່ແບບໄປຊື້ຄຳເປັນອັນນີ້ນະ ມັນຈະໄດ້ໜ້ອຍ ແລ້ວກະຂ້ອຍວ່າມັນຈະບໍ່ສະດວກປານໃດໃນການເກັບເນາະ ເພາະວ່າມັນຈຳນວນມັນບໍ່ໄດ້ຫຼາຍຫັ້ນນະເນາະ. ແຕ່ວ່າຖ້າເປັນບາດ ເຮົາສະສົມສະສົມແລ້ວມັນເປັນບາດເປັນຫຍັງແລ້ວ ເຮົາຈຶ່ງໄປຖອນອອກມາເປັນອັນກໍໄດ້. ອັນນີ້ເດີ ວິທີຂອງຂ້ອຍ. ສ່ວນບິດຄອຍ ສ່ວນຄຳອີ່ຫຍັງພວກນີ້ນະ ໃຫ້ເຮົານຶກວ່າເຮົາຊື້ແບບເທື່ອລະ 10 ຫຼຽນ ເອີຍ ມັນຊິກຳໄລບໍ່ ມັນຊິຂາດທຶນບໍ່? ຂ້ອຍຢາກບອກທຸກຄົນວ່າ ຄ້າຍໆຄືເຮົາຊື້ເນາະ ເຮົາຊື້ເນີ້ຍ ຄ້າຍໆຄືຄຳເນີ້ຍ 1 ສະຫຼຶງເນາະ ເຮົາຊື້ຢູ່ທີ່ 5 ລ້ານບໍ ຖ້າມັນຂຶ້ນໄປເນີ້ຍ ເຮົາກໍຊິໄດ້ກຳໄລ ເຮົາກໍຊິຂາດທຶນຕາມລາຄາທີ່ມັນຂຶ້ນມັນລົງຫັ້ນແຫຼະ. ແລ້ວຖ້າເປັນ 10 ຫຼຽນເນີ້ຍ ມັນຂາດທຶນ ມັນກໍຂາດທຶນບໍ່ຫຼາຍເກີນໄປຫັ້ນນະເນາະ ມັນລົບ ມັນກໍລົບບໍ່ຫຼາຍເກີນໄປ. 10 ດອນເນີ້ຍ ຖ້າສົມມຸດຂາດທຶນແມ່ນບໍ່ ຂາດທຶນ 30% ກໍຄື 3 ຫຼຽນ. ແຕ່ຖ້າເປັນ 1000 ດອນເນີ້ຍ ຂາດທຶນ 300 ຫຼຽນເດ້. ອັນນີ້ແຫຼະຄືຄວາມຕ່າງ. ເພາະສະນັ້ນເກັບໄປໂລດເນາະ ເກັບໄປໂລດ ເກັບໄປເລື້ອຍໆໂລດ ມັນບໍ່ມີຂໍ້ເສຍຫຍັງເນາະ. ອັນນີ້ແຫຼະວິທີການຂອງຂ້ອຍເດີ ບໍ່ແມ່ນວ່າເທຣດກຳໄລ 100 ດອນແລ້ວຊິໃຊ້ຈົນເບິດ 100 ດອນ ແຕ່ວ່າພະຍາຍາມຄິດທີ່ເອົາໄປຕໍ່ຍອດເນາະ. ອັນນີ້ແຫຼະວິທີຂອງຂ້ອຍເນາະ ເພື່ອບາງຄົນອາດຈະເອົາຟັງເປັນແນວທາງ ອາດຈະເກັດ ເຮົາເຮັດຕາມນີ້ກ່ອນ ມັນມີປະໂຫຍດອີ່ຫຍັງຊີ້ນະເນາະ. ໂອເຄ ຝາກໄວ້ເດີ.